ບ້ານນາໂມນີ້ເປັນບ້ານທີ່ຕິດແປະກັບທົ່ງນາ ອ້ອມຮອບດ້ວຍທົ່ງນາເລີຍ. ບ້ານນີ້ຈະຕັ້ງຢູ່ກາງເຄິ່ງ. ບ້ານລະເອີ້ນລະຜັກເນົ່າ. ໂອ້ຍ ຫອມເດ້. ແກງໃສ່ໜໍ່ໄມ້. ພູໄມ້ລົ້ມແດນແບ້ງແຫຼວແກ້ວ. ໂອ້ ແລ້ວລົງໄປທາງໃຕ້ແລ້ວກົກມະຂາມເຕ້ ສົບເຊເມືອງໄຟ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ມື້ນີ້ຂ້ອຍຍັງຢູ່ທີ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ. ມື້ນີ້ກໍເປັນມື້ສຸດທ້າຍທີ່ໄດ້ເຮົາມາທ່ຽວຢູ່ທີ່ບ້ານທາດນາງລາວແຫຼະ. ມື້ນີ້ຈຸດປະສົງຂອງຂ້ອຍກໍຊິໄດ້ເດີນທາງເຮົາຂົງເຂດເມືອງໄຊບົວທອງ ແຂວງຄຳມ່ວນທຸກຄົນ ເຊິ່ງເປັນດິນແດນເຜົ່າຜູ້ໄທຄືກັນ. ເຂດເມືອງວັງອ່າງຄຳທຸກຄົນນະ. ເມືອງວິລະບູລີເປັນເມືອງໜຶ່ງຂອງຜູ້ໄທນະ ກັບເມືອງໄຊບົວທອງນະ. ມື້ນີ້ເຮົາຊິໄປບ້ານນາໂມ ບ້ານນາງເອກສາວລາວນ້ອຍຂ້ອຍນະ. ເຫິງແລ້ວບໍ່ໄດ້ໄປຫາສາວລາວນ້ອຍ. ມື້ກ່ອນໆກໍໄດ້ເຫັນລາວມາຫຼິ້ນບຸນ ບຸນບັ້ງໄຟຢູ່ທີ່ບ້ານທາດນາງລາວ ເຫັນກັນໜ້ອຍໜຶ່ງທຸກຄົນເອີຍ ຄົນມັນຫຼາຍ. ກໍເລີຍມື້ນີ້ຊິໄປຕາມຕິດວິຖີຊີວິດຂອງພີ່ນ້ອງເຜົ່າຜູ້ໄທເຮົາຢູ່ບ້ານນາໂມອີກເທື່ອໜຶ່ງ. ບ້ານນາໂມ ບ້ານນາກະປໍນະ ວ່າຊິໄປຮອດບ້ານຜາຄາດພຸ້ນແຫຼະທຸກຄົນ. ໃຊ້ເວລາ 1 ວັນ ມີຮູ້ວ່າເຮົາຊິໄປໄດ້ສ່ຳໃດ. ເອົາ ໄປເດີ ຕິດຕາມການເດີນທາງນຳກັນ. ເຮົາໄປກັນມື້ນີ້ສາມຄົນ ມື້ນີ້ມີບ່າວໂນດພາເລາະ ແລ້ວກໍມີພໍ່ບ້ານດອງ. ນີ້ ກ່ອນເຮົາຊິອອກເດີນທາງ ກິນເຝີລຽບຮ້ອຍ. ນີ້ທີມງານ. ສະບາຍດີທຸກຄົນ. ຜູ້ນີ້ນະມັກເລາະ ເລາະມາແຕ່ສະຫວັນ ມາເລາະຕະຫຼອດ. ນີ້ພໍ່ບ້ານດອງ. ແມ່ນ ເຝີອີ່ມ. ກິນເຝີອີ່ມແລ້ວໄປ. ພາຫະນະໃນການເດີນທາງເຮົາມື້ນີ້ມີແຕ່ລົດລຸຍໆມື້ນີ້. ລຸຍນະ. ແນ່ ຂອງພໍ່ບ້ານດອງກໍ CRF 250 cc ໝໍນັ້ນ CB ບ່າວໂນດພາເລາະນະ ລົດຂຽວໄດ້ມື້ນີ້ ນີ້. ໂອ້ ງານຜະຈົນໄພ ພໍໄດ້ລຸຍ. ພໍໄດ້ລຸຍ. ເຮົາກໍໄປກັບມ້າແດງເຮົາຄືເກົ່າ. ແຕ່ນີ້ໄປຫາບ້ານນາໂມກໍປະມານ 10 ປາຍກິໂລແມັດທຸກຄົນເອີຍ ກໍມີໄກໄປເລີຍນະ. ເຮົາຊິໄປບ້ານນາໂມເປັນບ້ານທຳອິດເລີຍ ແລ້ວກໍຈາກນັ້ນກໍໄປບ້ານນ້ຳກະປໍ ແລ້ວກໍບ້ານປາກກ້ວຍໜອງບອນ ຈົນຮອດບ້ານຜາຄາດນະ. ໄປຈົນຄ່ຳ ຄ່ຳແລ້ວເຮົາກໍຊິໄດ້ມີຮູ້ວ່າຊິໄປຊິເລີຕໍ່ນະ. ເຮົາຫາທີ່ພັກແລ້ວຊິວ່າກັນທີຫຼັງນະ. ແຕ່ວ່າໃນການເດີນທາງທຳມະຊາດ ທຸກຄົນຊິຖ່າຍຣີວິວການເດີນທາງໄປໃຫ້ເບິ່ງ ເພາະວ່າທຳມະຊາດງາມນະເຂດນີ້ນະ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ ເຊໂປນ ວັນນີ້ຈະຕ້ອງເຮືອງຮຸ່ງ ສິ່ງທີ່ໝາຍມຸ່ງ ບ້ານເກີດບິດອນມານດາ ຂ້າບໍ່ຂໍຫ່າງ ທີ່ໄດ້ຮ່ວມພັດທະນາ ໃຫ້ສົມດັ່ງຄຳຄົນສາ ສຸມັງຄະລາ ໄດ້ກັບຄືນບ້ານ ເຊໂປນ ເຊີນຊວນກັບຄືນບ້ານເກີດ ຜູ້ມີກຳເນີດ ມາເຖີດມາສ້າງຊ່ວຍກັນ. ຕອນນີ້ຂ້ອຍກັບທີມງານກໍໄດ້ເດີນທາງມາຮອດບ້ານນາໂມ ເມືອງໄຊບົວທອງ ແຂວງຄຳມ່ວນ ແຕ່ວ່າໃນອະດີດນະ ເປັນອານາຈັກເມືອງວັງເບິດແຖວນີ້ນະ ເປັນພື້ນທີ່ຂອງແມ່ຍ່ານາງລາວໃນເມື່ອກ່ອນ. ບ້ານນາໂມເປັນບ້ານເຜົ່າຜູ້ໄທ. ສິ່ງທີ່ເຮົາເຫັນກໍຄື ເຮົາຍັງເຫັນເຮືອນໄມ້ ເຮືອນທີ່ເປັນເອກະລັກຂອງເຜົ່າຜູ້ໄທໃນເມື່ອກ່ອນນະ ມາຮອດປັດຈຸບັນຍັງໄດ້ເຫັນນະ. ໂດຍສະເພາະຄືເສົານີ້ກໍເອົາຂວານທະໃນແຕ່ກີ້ນະ ຊຸມເຮົາຈອດລົດໄປເຮືອນສາວລາວນ້ອຍນະ ແຕ່ເຮົາມາມື້ນີ້ ມີເຫັນສາວລາວນ້ອຍຢູ່ເຮືອນ ສົງໄສອາດຈະໄປຫຼິ້ນເຮືອນໝູ່ນະ ເພາະວ່າມີເຫັນລາວຢູ່ເຮືອນ. ດຽວເຮົາພາທຸກຄົນຍ່າງເລາະບ້ານກ່ອນ. ນີ້ແຫຼະບ້ານນາໂມ ເປັນບ້ານທີ່ວ່າທົ່ງນານີ້ກວ້າງໃຫຍ່. ມາບ້ານຜູ້ໄທເຫັນລົດກໍມາມີ ມາມີກໍເປັນດົກໆ ຫຼາຍຟ້າຫຼາຍປີແລ້ວ. ຜູ້ໃດລັກໂຮເຂົານະ ເຂົາຊິໄປເຮັດໂຮໄຮ່ໂຮສວນເຂົາເຈົ້ານະ. ມີແຕ່ຫຼັກໄມ້ແກ່ນທັງນັ້ນເລີຍ. ເລົ້າເຂົ້າເຂົາເຈົ້ານີ້ມີແຕ່ຫຼັງໃຫຍ່ເລີຍໃດ໋ ເລົ້າເຂົ້ານີ້ນະ. ປາໂທ້ ສວນຜັກ ມີແຕ່ເບ້ມາຂີດເນາະ ອັນນີ້ນະ. ປາໂທ້ ເອົາໄປປູກຢູ່ນາບໍ່? ຢູ່ສວນ. ອໍ ນີ້ຄືສວນຜັກ ຜັກນາງຕູ້ ມາຂີດ. ລາວປູກໄວ້ເບ້ມະເຂືອບັກຫຼາຍໆ ກ້າເບ້ນະ. ເລີ່ມເຂົ້າສູ່ລະດູຝົນແລ້ວ ກຽມແນວພັນແນວປູກ ເອົາໄປເອາະໄຮ່ເອາະສວນແລ້ວບາດນີ້. ເສື້ອຝຸ່ນເຄາະບໍ່ນີ້ນະ ຄືງາມກະເນາະ. ຝຸ່ນຂີ້ງົວຂີ້ຄວາຍເນາະ. ເອົາ ບ້ານນາໂມນີ້ເປັນບ້ານທີ່ຕິດແປະກັບທົ່ງນາ ອ້ອມຮອບດ້ວຍທົ່ງນາເລີຍ. ບ້ານນີ້ຈະຕັ້ງຢູ່ກາງເຄິ່ງນະ ຕິດແປະກັບ ມີພູຜາຫຼາຍໜ່ວຍ. ນີ້ ພູນີ້ນະ ອັນນີ້ຈະເປັນອັນກະປາງລູກໂບມບີ ໃນຍົນຍິງຕະເກົ່າ ກໍອັນນີ້ກໍເປັນກະປາງມັນ ເຂົາເອົາມາປູກຜັກເຊີແຫຼະ ປູກຜັກເສີມ ຜັກໂບ້ເຊີ ອີງຕາມຜູ້ໃດຢາກປູກ. ອັນນີ້ ທ່ຽວຊົມເບິ່ງສວນຂອງຊາວບ້ານກ່ອນ ສວນຜັກສວນໝີ່ ເລີ່ມເຮັດໂຮໄຮ່ແລ້ວ ໂຮນາແລ້ວ ເລີ່ມເຂົ້າລະດູຝົນແລ້ວ. ພຸ້ນນະ ເບ້ມາຂີດເຂົາເຈົ້ານະ ເບ້ມາຂີດມະເຂືອ. ອັນນີ້ແຫຼະຄວາມດຸໝັ່ນຂອງພີ່ນ້ອງເຜົ່າຜູ້ໄທເຮົາ ຢູ່ຊິເລີກະ ເຮົາສັງເກດເຫັນເນາະ ຊາວກະສິກອນມັກປູກຝັງທຸກຄົນນະ ມັກເຮັດໄຮ່ເຮັດນາ ເຂົາເຈົ້າເປັນຄົນດຸໝັ່ນ. ເຮົາມາບ້ານຜູ້ໄທຈະແຕກຕ່າງກັບບ້ານເຜົ່າບຣູ ຫຼຽວອອກທົ່ງນາຈະເຫັນຂີ້ງົວເຕັມຢູ່ ບົ່ງບອກເຖິງວ່າການລ້ຽງສັດນີ້ຫຼາຍນະ. ມະມ່ວງປີນີ້ນີ້ດົກໜາຂະໜາດເລີຍ ມະມ່ວງນີ້ ກອງຈົນງາກອງ ມະມ່ວງໂຕນ ມະມ່ວງກະສອບ ເຊິ່ງເປັນມະມ່ວງພື້ນບ້ານເຮົາ. ບັນຍາກາດກະຊຸ່ມເຢັນດີເດ້ ເພາະວ່າຝົນ ມື້ວານນີ້ກະຝົນຕົກ. ເປັນບ້ານທີ່ກວ້າງນະ ປະມານ 100 ປາຍ 200 ຫຼັງຄາເຮືອນພຸ້ນລະ ບ້ານນາໂມນະ. ສະບາຍດີແມ່ເອີຍ. ສະບາຍດີ. ພີ່ເລີນີ້ຜັກຂ່າຫຼືຜັກເນົ່າ? ຜັກຂ່າ ຜັກຂ່າ ຜັກເນົ່າ ແບບເຂົາເອີ້ນວ່າຜັກເນົ່າ ແບບ ລາວນະ ຜັກຂ່າ. ອໍ ພາສາເຜົ່າລາວເອີ້ນຜັກຂ່າເນາະ. ບ້ານເຮົາເອີ້ນລະຜັກເນົ່າ. ບ້ານລາວເອີ້ນລະຜັກເນົ່າ. ໂອ້ຍ ຫອມເດ້. ແກງໃສ່ໜໍ່ໄມ້. ແມ່ນແຫຼະ ແກງໃສ່ໜໍ່ໄມ້ ເມນູ ແກງໃສ່ໜໍ່ໄມ້ ແກງໃສ່ໜໍ່ໄມ້ ບ້ານນັ້ນເມນູແຫ້ງ ອັນນີ້ລະເຂົາເອີ້ນວ່າຜັກຂ່າ ນະ. ອໍ ອັນໄທເຈົ້າລະເອີ້ນຜັກເນົ່ານະ ຜັກໂຫຼງ ໄທຂ້ອຍຮ້ອງຜັກເນົ່າໂຫຼງ ຜັກເນົ່າໂຫຼງອະເນາະ. ອັນນີ້ລະຜັກຂ່າ ໄທລາວຮ້ອງນະ. ອໍ ອັນໂຫຼງນັ້ນ ອັນໂຫຼງເໝັນໆ ກວ່າ ອັນໂຫຼງເໝັນນັ້ນ ແກງໃສ່ ແກງໃສ່ໜໍ່ໄມ້ບ້າມ ໜໍ່ໄມ້ ໜໍ່ໄມ້ບ້າມ. ແຊບຂະໜາດເລີຍ. ມັນມີໂຕໜຶ່ງ ອັນໂຕໂຫຼງຫັ້ນເນາະ ກຶ່ນມັນແຫ້ງນະ. ເຮົາແກງແຕ່ເຮືອນພຸ້ນແຫຼະ ສາມ ສີ່ ຫ້າ ຫຼັງຄາເຮືອນກໍຮອດນະ. ອັນນີ້ມີເໝັນກະເລີນີ້ນະ. ມີເໝັນກະເລີນີ້ເນາະ. ທຳມະດາ. ມັນຖືກກຶ່ນ ມັນຄຶດຮອດແກງໜໍ່ໄມ້ ຫຼືເຮົາຊິໄປອ້ອມກັບກະດູກກໍແຊບໄດ໋. ແມ່ນລະ. ອັນນີ້ເປັນຜັກທີ່ພີ່ນ້ອງເຜົ່າໄທເຮົາເຄີຍກິນ. ແມ່ນແຫຼະ. ແກງກະດູກ ຫຼືວ່າເຮັດອຶ່ງຍ່າງ ອຶ່ງແຫ້ງແລ້ວເອົາໄປແກງ ໂອ້ໂຫ ສຸດຍອດເລີຍ. ແກງໃສ່ໜໍ່ໄມ້ ໝົດເທົ່ານັ້ນ ມີເຮີເວົ້າ. ໄປຟັງອີ່ພໍ່ເວົ້າກ່ອນ. ແລະກັບລົງມາເລາະໄປຂຶ້ນໄປທາງຕາເວັນອອກ ເປັນຢູ່ໄມ້ລົມ ພູໄມ້ລົມແດນແບ້ງແຫຼວແກ້ວ. ໂອ້ ແລ້ວລົງໄປທາງໃຕ້ແລ້ວກົກມະຂາມເຕ້ ສົບເຊ ເມືອງໄຟ. ອໍ ຖືວ່າເຂດຄຸ້ມຄອງຂອງເມືອງອັນນັ້ນໝົດ ຢູ່ບ້ານນາປອດປັດຈຸບັນນີ້. ແມ່ນລະ ກົກຂາມເຕ້ ສົບເຊ ເມືອງໄຟ ແລະ ອັນມານີ້ ເພາະວ່າສົບເຊ ເມືອງໄຟຕົກ ມັນຢູ່ຫັ້ນ ມັນມີຖ້ຳຊາວເຫຼືອຊາວວ່າ. ມັນເປັນຂອງດິນຂອງໂບລານຂອງຄົນຮູ້ຕັ້ງແຕ່ກ່ອນ. ມັນມີດອນຮາກເຊນເກງ ສາວດິນຊົມເທີດຊາຍ. ຢູ່ໃນສົບເຊ ເມືອງໄຟຕົກ ມັນຢູ່ພື້ນນັ້ນ ມັນມີຖ້ຳ ຖ້ຳຊາວເຫຼືອເຮີຊາວວ່າ. ດຽວນີ້ກໍຍັງຢູ່ ປັດຈຸບັນນີ້ຍັງຢູ່ ເຮີຊາວວ່າເນາະ. ແມ່ນແຫຼະ. ທີ່ຕັ້ງຂອງເພິ່ນລະ ເພິ່ນ ຫຼັງຈາກເພິ່ນລົງມາລະ ມາຕັ້ງເອົາ ເພິ່ນມາຕັ້ງທີ່ທາດວ່າເພິ່ນລົງມາລະ ແມ່ນວ່າເພິ່ນມາຕັ້ງເລາະເອົາຄາສົບເຊບັ້ງໄຟຕົກມາ ແລ້ວຈັ່ງໄດ້ມາຕັ້ງເປັນເມືອງຫາງຢູ່ນາກະປໍນີ້. ແມ່ນ້ຳກະປໍເນາະ. ນ້ຳກະປໍນີ້ເມືອງຮ້າງຂອງເພິ່ນ. ຢູ່ນ້ຳກະປໍນີ້ເມືອງສະເພາະເພິ່ນຕັ້ງເມືອງຢູ່ຫັ້ນ. ເມືອງວັງແຕ່ກີ້ເນາະ. ສະໄໝນັ້ນກໍມັນບໍ່ໄດ້ຫຼາຍດອກ. ເມືອງວັງໂຕນີ້ ມັນມີສອງເມືອງວັງ ເມືອງທຸຍ ເມືອງຫຼາດຊາຍ ແລະ ເມືອງອ່າງຄຳ. ອໍ ເມືອງວັງຄຳ. ເມືອງອ່າງຄຳ ເມືອງວັງຢູ່ພີ້ ອ່າງຄຳຢູ່ພຸ້ນ ເມືອງຫຼາດຊາຍ. ເມືອງຫຼາດຊາຍແລ້ວ. ເມືອງຫຼາດຊາຍອັນນັ້ນນະ. ອໍ ແຕ່ດຽວນີ້ລະ ອັນນັ້ນລະມາຍາດເອົາເວົ້າເມືອງວັງ ມັນບໍ່ແມ່ນ. ເມືອງວັງລະຢູ່ພີ້ ອັນນັ້ນລະເມືອງຫຼາດຊາຍ. ເມືອງທຸຍລະຢູ່ພຸ້ນ. ຫຼານນັ້ນເພິ່ນເອົາລົງມານຳ ເພິ່ນເປັນພໍ່ກະແດງແມ່ກະແດງ. ໂອ້ ເພິ່ນເປັນພໍ່ກະແດງແມ່ກະແດງ ແລ້ວເພິ່ນເອົາຫຼານລົງມານຳ. ລົງມາຈາກພີ້ແລ້ວລະ ເພິ່ນຈັ່ງໄດ້ມາ ປະເມປະຕັ້ງທ້ອງ ແລ້ວແຕ່ງຫຼານຊາຍໄປເຮນ ຢ້ານສືບມູນມັງມໍລະດົກ. ຊື່ວ່າທ້າວວັງ ຫຼານຊາຍເພິ່ນນະ. ອໍ ທ້າວວັງ ໄປຮຽນຢູ່ສອງຄົນລະຫະນຳ ຈົບມະຫາສອງມາແລ້ວລະ ນ້າບ່າວນີ້ຈັ່ງໄດ້ແຕ່ງ ໂອ້ຍ ເຈົ້າລະໄປສ້າງເມືອງອີເທາະ ເຈົ້າຮຽນຮູ້ໄດ້ແລ້ວ ລະຈັ່ງໄດ້ໄປສ້າງເມືອງຢູ່ເມືອງອ່າງຄຳແລ້ວລະ ມາແບ່ງຊາຍແດນລະ ແບ່ງດຽວ ເລາະເອົາຫ້ວຍນ້ຳເລາະ ບ້ານໃໝ່ນ້ຳເລາະ ລະເລາະຫ້ວຍນັ້ນເປັນຊາຍແດນ ເຂດແດນລະຫວ່າງນ້າບ່າວກັບຫຼານ. ລະມາກິນນ້ຳສັດຊື່ນ້ຳດຽວຢູ່ຫ້ວຍນ້ຳບາບ ບ້ານນ້ຳອັນນີ້ ບ້ານນາແດງນີ້ ລະແດງນີ້ ກິນນ້ຳລະສັດຊື່ຢູ່ຫັ້ນລະ ຖ້າວ່າເພີມີຊາມີຊື່ຕົວດຽວລະ ມັນບາບມັນເວນ. ອັນນີ້ລະມັນເປັນນ້າບ່າວກັບຫຼານ ເຂົາປັນດຽວຢູ່ຄາຫ້ວຍນ້ຳເລາະໃນຊາຍແດນເຂົາ. ລະມາກິນນ້ຳສັດຊື່ຢູ່ນາແດງ ຢູ່ຫ້ວຍນ້ຳບາບນີ້ ແບ່ງເຂດຄຸ້ມຄອງ ເຂດຄຸ້ມຄອງລະຫວ່າງບ່າວກັບຫຼານ. ອັນນັ້ນລະມັນເປັນເມືອງອ່າງຄຳ. ໂອ້ ເມືອງຫຼາດຊາຍ ເມືອງທ້າວວັງມະຫາສອງ. ລາວໄປຮຽນນະ ຈົບມະຫາສອງຈັ່ງໄດ້ມາ. ອໍ ຮຽນຢູ່ສອງຄົນລະຫະນຳນີ້ ເພິ່ນໄປຮຽນ. ມັນອັນນັ້ນບໍ່ ບ່ອນທີ່ອັນນ່າ ເພິ່ນເອົາດິນຈີ່ໄປເຮັດທາດນາງລາວນີ້ ຫ່າງກັນເຂົາວ່າ 10 ປາຍຫຼັກ ແມ່ນບໍ່ ຫຼື 15 ບໍ່? ຫ່າງຈາກບ້ານທາດມາບໍ່? ເອີ ແມ່ນບ່ອນທາດຢູ່ກັບບ່ອນທີ່ ໂອ້ຍ ມັນກໍໄກແທ້ແຫຼະ. ແມ່ນແທ້ແຫຼະ ຈາກບ້ານຂ້ອຍນີ້ໄປກໍ 7 8 9 ຫຼັກ 10 ຫຼັກແລ້ວ. ແຕ່ນີ້ໄປນຳກະປໍນີ້ອີກ ກໍລະບໍ່ຮອດ ກໍຕົກຢູ່ 11 12 ຫຼັກ ບໍ່ຮູ້ແຫຼະ. ຍັງຢູ່ບໍ່ ບ່ອນຂີ້ຫີນ ມັນຍັງເປັນໝ່ອງ ດິນມັນໜອງ ມັນເປັນໜອງ ເຂົາຈົກເອົາ. ດຽວນີ້ກໍມັນຖືວ່າມັນເປັນໜອງທຳມະຊາດແລ້ວ ຂອງຄວາຍແມ່ໄປຈັກແມ່ມາຫຼາຍຟ້າຫຼາຍປີແລ້ວ. ແຕ່ວ່າໜອງນະຍັງຢູ່ ແຕ່ວ່າຍັງເຫັນໂບກຮ່ອງຫ້ອຍແລ້ວ ມັນບໍ່ມີແລ້ວ. ມັນຄວາຍແມ່ເຮັດໄຮ່ເຮັດນາ ມັນຢູ່ກາງໄຮ່ນາຄົນເດ້. ອໍ ເຂົາວ່າຫັ້ນແຫຼະ ເຂົາມາລໍ ໄມ່ເຜົາດິນຈີ່ຢູ່ພີ້ແລ້ວ ເລີ່ມແລ້ວ ເລີ່ມພຸ້ນເນາະ. ເຜົາຢູ່ນີ້ບໍ່ ຫຼືໄປເຜົາຢູ່ນີ້ ຂ້ອຍກໍຕອບບໍ່ໄດ້ ແຕ່ວ່າເອົາລະເອົາຢູ່ນີ້ ແຕ່ໄປເຜົາພຸ້ນບໍ່ ເຜົາພີ້ລະ ຂ້ອຍຄິດວ່າເຜົາຢູ່ຄືບໍລິເວນ ຄືຊິແມ່ນ ຖ້າຂ້ອຍກໍບໍ່ຊາບດອກ. ການລຳລຽງໄປນະ ຂ້ອຍກໍຊິແມ່ນຊ້າງ ຫຼືເປັນລໍ້ເປັນກວຽນ. ເພິ່ນລົງມາກໍເພິ່ນໄດ້ຊ້າງຕົວໜຶ່ງເດ້ ຊ້າງມິງເມືອງ ພໍ່ເຖົ້າມອບໃຫ້. ໂອ້ ລົງມາຊ້າງງາກ້ຽວກອດນັ້ນເດ້ຊະ. ມາແລ້ວຈັ່ງໄດ້ແຕ່ງຂັນຫ້າສູ່ຊ້າງລະ ລໍໝາຍເຂດແດນ ຈັ່ງໄດ້ວ່າເລາະຕາມສາຍເຊໝົກໄຟ ຫຶເຊຕີພູມືດນັ້ນເດ້ ໄປຕາມໄມ້ລົມແບງ ພູແດນແກ້ວ ລົງເຊີຄຸກຂາມເຕ້ ສົມເຊໝົກໄຟ. ພໍດີຊ້າງນັ້ນກໍມາຮອດໄດ້ 3 ເດືອນລະຕາຍ ກິນຫຍ້າບໍ່ພຽງພໍ ເພາະວ່າໄປ ໄປຫຼາຍ ກິນຫຍ້າລັດກັດຫຍ້າເວນເດ້ ສາເລາະຕັດຊາຍແດນນັ້ນເດ້ ມາແລ້ວໄດ້ 3 ເດືອນລະຕາຍ. ຈັ່ງເພິ່ນຈັ່ງໄດ້ໄປສ້າງເອົາວິນອິດທາດຢູ່ຫັ້ນ. ອໍ ໂດຍ ປະຫວັດຂອງເພິ່ນ ນີ້ຂໍ້ມູນຄ່າວໆເນາະ. ອັນນີ້ບໍ່ ກຳແໜ້ນວ່າໂຕນີ້ມັນສືບຈາກປູ່ຍ່າຕານາຍມາວ່າເລີຍ ມາລະເວົ້າ ເລົ່າກັນມາ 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 ຕໍ່ກັນມາ. ເປັນໄປໄດ້ ຍັງມີຮ່ອງຮອຍ ມີສິມມີຫຍັງຢູ່ຄືເກົ່າ. ເຈົ້າກຳເຈົ້າກ້າ ສອງໄອ້ນ້ອງມີແຕ່ເທົ່ານັ້ນ. ບັດນີ້ຍຸບນາງລາວຢູ່ນີ້ໄປໄກບໍ່? ຍຸບນາງລາວແຕ່ນີ້ໄປ ໂອ້ຍ ໂອ້ຍ ໄກໆ 10 ປາຍແມັດ ຄື 10 ປາຍຫຼັກ. ເປັນຫຍັງຈັ່ງວ່າເອີ້ນຍຸບນາງລາວ? ຍຸບນາງລາວສະໄໝນັ້ນເພິ່ນໄປຖາງໄຮ່ຖາງສວນຢູ່ຫັ້ນ. ອໍ ແລ້ວມີຖຽງມີຫຍັງເພິ່ນຕອນນັ້ນນະ ໄດ້ໂຕະຊິວໂຕະຫຍັງ ປັກກົກໄມ້ກົກຫຍັງ ເວັ້ນໝາຍໄວ້ຢູ່. ອັນຄຳວ່າຍຸບນີ້ມັນເຂົ້າໄດ້ບໍ່? ເຮົາ ເຂົາບອກວ່າຄົນເຂົ້າບໍ່ຄ່ອຍໄດ້. ມັນແປນແລ້ວ ດຽວນີ້ກໍເຮົາໄດ້ຢູ່ແລ້ວ ບ່ອນຍຸບ ບ່ອນເຮົາໄດ້ກໍເຮົາ ບ່ອນເຮົາບໍ່ໄດ້ກໍເຮົາບໍ່ໄດ້ທັງໝົດ. ຍຸບນາງລາວ. ຍຸບນາງລາວ ຍຸບນາງລາວ ໃນນາງລາວແລ້ວເພິ່ນໄປທຳມາຫາກິນ ເຮັດໄຮ່ເຮັດສວນຢູ່ຫັ້ນແຫຼະ ເຂົາເອີ້ນວ່າຍຸບນາງລາວ. ຂ້ອຍຈະໄປ ມັນໄກ. ໄປກັບຜູ້ພັນກັບນາຍບ້ານ ບ້ານນາຊະຄູນ. ບ້ານກະປໍແລງບໍ່? ກະປໍແລງ ເຂດຄຸ້ມຄອງກະປໍແລງ. ແຕ່ນາຍບ້ານບ້ານນາຊະຄູນພາໄປ ເພາະວ່າເຂດຕິດຈອດກັບເຂົາ. ຄືແນວນີ້ນະ ນາໝູກັບໂພນຄຳ ຊາຍແດນຕິດຈອດກັນ. ວັດຄວາມເປັນມາຂອງເມືອງວັງ. ເຈົ້າ ເຈົ້າ. ຂໍ້ມູນ ຂອບໃຈຫຼາຍໆທີ່ເລົ່າໃຫ້ຟັງ. ມີເຮືອມີຫຍັງໃດ ສະໄໝນັ້ນເຮືອນ້ອຍເຮືອຫຍັງໃດ ຢູ່ນີ້ມີສິມມີຫຍັງ ເຂົາກໍຍັງອະນຸລັກໄວ້ຢູ່. ສິມເນາະ. ເຂດສະບານ 7-8 ກິໂລນີ້ຕອງບໍ່ໄດ້ເລີຍ ຕັດໄມ້ກໍບໍ່ໄດ້. ຂ້າເຮົາໃນຜູ້ອັນນັ້ນນີ້ເຂົ້າໄປເບິ່ງ ໄດ້ ໄດ້ ເບິ່ງໄດ້. ແຕ່ວ່າເຂດຂອງບ້ານໃດໂຕນີ້? ເຂດຂອງນ້ຳກະປໍຄຸ້ມຄອງ. ເຂດຂອງນ້ຳກະປໍ ແມ່ນ ເລີຍເນາະ. ແມ່ນໆ. ເມືອງວັງ. ເມືອງວັງ. ເມືອງວັງເກົ່າ. ເມືອງວັງສະໄໝນັ້ນ. ເພິ່ນຍົກທັບລົງມາຈາກວຽງຈັນ ແລ້ວແມ່ນມາຕັ້ງທັບຢູ່ນີ້ ຕັ້ງເມືອງຢູ່ນີ້ ບ້ານນ້ຳກະປໍ. ທີ່ຜ່ານມານີ້ເຮົາສົງໄສ ເພິ່ນເອົາດິນຈີ່ມາແຕ່ໃສ? ອັນນະ ເຮົາມາມື້ນັ້ນປຸບ ແລ້ວໄດ້ຍິນເພິ່ນເວົ້າວ່າ ອໍ ດິນຈີ່ເພິ່ນເອົາຢູ່ແຖວນີ້ ເຫດຜົນເພື່ອຈະໄດ້ໄປສ້າງທາດຢູ່ບ້ານທາດນາງລາວ ຍ້ອນຫຍັງ? ຍ້ອນວ່າຈຸດໃຈກາງຂອງເມືອງວັງແມ່ນຢູ່ໃນຫັ້ນ ໄປທາງນີ້ກໍເຄິ່ງ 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 ສີ່ທິດ ສີ່ທິດນີ້ແມ່ນວ່າຢູ່ຫັ້ນເປັນຈຸດໃຈກາງ ລະເລີຍເອົາໄປສ້າງທາດງາຊ້າງນີ້ ເປັນຢູ່ຈຸດໃຈກາງຂອງເມືອງຫັ້ນ. ອໍ ໃຈກາງຂອງເມືອງ. ເພິ່ນເອົາດິນນີ້ ເພິ່ນເອົາດິນຢູ່ນີ້ ຍ້ອນວ່າມັນໃກ້ດອນເພິ່ນຢູ່ ແມ່ນໃກ້ ເມືອງເພິ່ນຢູ່ນີ້ ແມ່ນ ເອົາແນວນີ້ ໄປສ້າງຢູ່ຫັ້ນ ໄປສ້າງຢູ່ຫັ້ນ. ອັນນັ້ນຈຸດໃຈກາງຂອງເມືອງວັງ ລະເພິ່ນຈະໄດ້ສ້າງທາດຂຶ້ນມາໄວ້ຢູ່ເປັນບ່ອນອະນຸລັກ ໃຫ້ເຂົ້າໃຈວ່າລູກຫຼານສືບທອດມາ ອັນນີ້ລະເປັນດິນໃຈກາງຂອງເມືອງວັງແທ້. ໄປທາງທິດເໜືອກໍແມ່ນເຄິ່ງຫັ້ນ ໄປທາງທິດໃຕ້ກໍເຄິ່ງຫັ້ນ ໄປຕາເວັນຕົກເວັນອອກເຄິ່ງຢູ່ຫັ້ນໝົດ. ອໍ ອັນນະ ກາຍເປັນຈຸດໃຈກາງ ເອົາຢູ່ຫັ້ນເລີຍ ຈຸດໃຈກາງ. ຄັນຊິເວົ້າແລ້ວ ຈາກນີ້ຫາໄປເທດສະບານເມືອງວັງໃນສະໄໝກ່ອນນີ້ຈັກຫຼັກ? ຈາກບ້ານນີ້ໄປ ຫຼືວ່າ ແຕ່ວ່າຂ້ອຍໄປຫາເຂດເມືອງວັງນີ້ ແມ່ນ ກິໂລດຽວນີ້ແຫຼະ ເທົ່ານັ້ນແຫຼະ. ບ້ານນ້ຳກະປໍ ບ້ານນ້ຳກະປໍນີ້ ບ້ານນ້ຳກະປໍໂລດ. ແຕ່ນີ້ໄປຫາໜອງດີຈີນີ້ກໍປະມານ 2-3 ຫຼັກ ບໍ່ເກີນເດີ 3 ຫຼັກ 2 ຫຼັກນີ້ແຫຼະ. ຢ່າງນັ້ນກໍ ລັດຊື້ແບບນີ້ນີ້ ປະມານ 2 ຫຼັກນີ້ແຫຼະ. ເປັນຮ່ອງຮອຍຍັງເຫຼືອຢູ່ ເປັນຊິມເປັນຫຍັງກໍຍັງມີຢູ່ບໍ່? ມີ ມີຢູ່ເນາະ. ມີ ຍັງມີຢູ່ບໍ່ດຽວນີ້? ຕັ້ງ ມີ ມີຢູ່ເມືອງຫາງນີ້ແຫຼະ ມີ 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 ເຂົາຍັງຕັ້ງເຮືອນໃຫ້ ເວັນໃຫ້ຢູ່. ສະແດງວ່າຂີ້ດິນຈີ່ອັນໂຕເຮັດຊິມກັບດິນຈີ່ອັນບ່ອນເຮັດທາດນີ້ ຄືຊິແມ່ນລະໄມ້ຄ້າຍຄຶງກັນເນາະ. ອ້າວ ບໍ່ຄ້າຍແນວໃດ ຂອງເຮົາຢູ່ ເອົາບ່ອນດຽວເນາະ. ອັນດຽວກັນເລີຍແຫຼະເນາະ. ຢູ່ແທ້ມີແຕ່ບ່ອນດຽວນີ້ ໝົດເມືອງວັງລະບໍ່ມີບ່ອນເອົາ ມີແຕ່ບ່ອນດຽວນີ້ ອັນເຂົາເອົາດິນຈີ່ໄປສ້າງ ດິນຈີ່ໄປສ້າງ ບ່ອນອື່ນລະບໍ່ມີ. ອໍ ມີແຕ່ບ່ອນດຽວນີ້ ໜອງດິນຈີ່ ໜອງດິນຈີ່. ດຽວນີ້ເຂົາກາຍມາເອີ້ນວ່າໜ້າໜອງດິນຈີ່ ໜ້າໜອງດິນ ຈີ່. ອໍ ເອົາເຂົາຊາວນາກຸ່ມ ແລ້ວເຂົາເອີ້ນວ່າເອົາຕົວນັ້ນມາເປັນອະນຸລັກເລີຍ ໜ້າໜອງດິນຈີ່ ເປັນໜ້າໜອງດິນຈີ່. ຊື່ໜ້າ ທີ່ເອົາດິນຈີ່ໄປສ້າງ ທີ່ເອົາດິນຈີ່ໄປສ້າງໜ້າລາວ ເຮັດທາດຊ້າງນາງລາວ. ອໍ ບໍ່ແມ່ນທາດເພິ່ນໄດ໋ ທາດຊ້າງ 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 ທາດຊ້າງນາງ ດຽວນີ້ເຂົາເອີ້ນພະທາດນາງລາວ. ພະທາດນາງລາວ. ໂອ້ ຊ້າງນັ້ນແຫຼະ ຊ້າງງາເກວກອດ. ແມ່ນ ພໍ່ເຖົ້າມອບເພິ່ນ ແຕ່ກ່ອນຈະໄດ້ມາກໍແມ່ນອື່ນ ພໍ່ເຖົ້າມັນສອງລູກເຂີຍ ແລ້ວມັນຢ້ານມີຖືດຽວ ແລ້ວເຂົາຈະ ເພິ່ນຢາກຈະໄດ້ແຕ່ງອອກລູກເຂີຍໜຶ່ງ ໜ້າສອງເມືອງ ເມືອງສອງເຈົ້າ ພໍ່ເຖົ້າດຽວສອງລູກເຂີຍ ແລ້ວຢ້ານຜິດດຽວ ລະໂຄບໍ່ໄດ້ ລະແຕ່ງລູກເຂີຍນີ້ອອກ ອອກໄປຫາສ້າງທີ່ຖານຕັ້ງບ່ອນເມືອງຢູ່ບ່ອນໜຶ່ງບ່ອນໃດ ຜູ້ໜຶ່ງລະເພິ່ນເອົາໄປລ້ຽງເພິ່ນ ກໍຈະໄດ້ລົງມາ ເພິ່ນໄດ້ລົງມາຈາກດົງພະບາງ ມາຈ້າງຢູ່ວຽງຈັນ ອອກຈາກວຽງຈັນຈະໄດ້ມາຢູ່ນ້ຳກະປໍ ນັ້ນໄດ໋. ແມ່ນໆໆໆ ໂຕນີ້ໄດ໋. ໂອ້ ມັນມີສອງລູກເຂີຍ ລະຢ້ານລູກເຂີຍນະຜິດກັນ ລະແຕ່ງໃຫ້ລູກເຂີຍປົກ ບໍ່ລູກເຂີຍກາງ ບໍ່ເຂົ້າໃຈດອກໂຕນີ້ກະ. ອໍ ແຕ່ງໃຫ້ລູກເຂີຍຜູ້ໜຶ່ງອອກ. ອໍ ເພິ່ນຈັ່ງໄດ້ຊື່ວ່າໜ້າສອງເມືອງ ເມືອງສອງເຈົ້າ ພໍ່ເຖົ້າດຽວເປັນສອງລູກເຂີຍ. ອໍ ລະຢ້ານມັນຄູ່ບໍ່ໄດ້ ລະແຕ່ງອອກມາສ້າງທີ່ຖານຕັ້ງເມືອງຢູ່ບ່ອນໜຶ່ງບ່ອນໃດ ເພິ່ນຈັ່ງໄດ້ຍົກມາຕັ້ງຢູ່ນີ້. ເປັນແບບນັ້ນເນາະ. ນີ້ເດ້ ເຕາະເພິ່ນຍັງເອົາໄມ້ກະແສນມາເຮັດໄດ໋ ຄືກັນກັບບ້ານເຮົາ. ນີ້ເຕາະໄມ້ກະແສນ ໄມ້ກະແສນເປັນໄມ້ໜຶ່ງທີ່ມີໜໍ່ໄມ້ ບາງຄົນກໍເອົາໄປເຮັດແຄນ ແຄນທີ່ເຮົາເປົ່າກັນນະ. ຢູ່ບ້ານຂ້ອຍກໍເອົາໄມ້ກະແສນໄປເຮັດເຕາະມັດຫູ ມັດຫູຕະກ້າຄືກັນ. ນີ້ດີກວ່າມີໄດ້ໃຊ້ໄດ໋ ກຽມລັກໂຫແລ້ວນີ້. ສ່ວນຫຼາຍກໍໄມ້ນີ້ກໍໄມ້ຈາກໂຫໄຮ່ປາຍນາເຮົາແຫຼະ ໄມ້ຢູ່ສວນ. ມື້ນີ້ເຮົາໄດ້ມາຟັງເລື່ອງເລົ່າຈາກພໍ່ບ້ານບ້ານນ້ຳໝູນະ ອະດີດເມືອງວັງໃນແຕ່ກີ້ທຸກຄົນ. ພຸ້ນແຫຼະ ຢູ່ບ້ານນ້ຳກະປໍພຸ້ນນະ ບ້ານສາວຄອມສາວແຄ. ອ່ະ ດຽວເຮົາຍ່າງເລາະບ້ານໄປເບິ່ງ ສຶກສາເບິ່ງວິຖີຊີວິດຂອງເຜົ່າໄທເຮົານະ. ສວນເຂົາເຈົ້າກວ້າງຂວາງເລີຍນະ ທົ່ງນາເຂົາກໍຫຼາຍ. ປຸງແຕ່ງເອົາໂດຍທຳມະຊາດຈາກບູຮານຫັ້ນນະ. ຫຼາຍແນ່ ເປັນ 10 ປາຍລາຍການພຸ້ນນະ ຢູ່ນີ້ເຂົາປຸງແຕ່ງຫັ້ນນະ. ໂຢ ປະເຍັນທັນຊະ. ເອົາອີກ ຜູ້ໄທມາຫາກັນເອົາໂລດໄດ໋ ມາຫາດຽວ. ກາເຟ ກາເຟ. ອັນນີ້ຄືເຫຼົ້າດອງ ເຫຼົ້າດອງຢາ. ໂອ້ ດີເຈັບແອວລາວວ່າ. ເຫຼົ້າທັງທີປຶບນີ້ເຮັດເອົາ ແປ້ງກໍເຮັດເອົາ ເອົາວັດສະດຸທຳມະຊາດ. ພວກເຮົາເບິ່ງເອົາມາປັດກະຈອກນີ້ ເຂົາເອົາມາປັດອ້ອມຈຸດເລີຍ ຖືວ່າສຸດເຢັກໂລດ. ເອົາກ່ອນເດີ. ໂດຍໆໆ ກິນນີ້ກໍແຊບໂລດ. ໂລດ. ໂຢ ໂຢ ໃຈເຢັນເດີ ຂ້ອຍຈະເຢັນຫຼາຍຊ່ຳເຈົ້າໄດ໋. ຂ້ອຍບໍ່ມີເຄີຍ ເອົາເຕັມຄາຣາເບວໂລດເດີພໍ່ບ້ານ. ໂອ້ ແນ່ ຊ່ຳກັນໂລດ. ເປັນຫຍັງ ບໍ່ເປັນຫຍັງ ລົດຊາດທຳມະຊາດ. ເຮີ້ຍ ມີແຮງວ່ະ. ປົກກະຕິແລ້ວເຫຼົ້າປຸບກິນນີ້ປຸບມັນ ເຈົ້າໄດ໋. ເອົາອັນນີ້ໄປບົ່ມຢາ. ດອງຢາແລ້ວມັນຊິລົດລົງມາໜ້ອຍໜຶ່ງ ດີກຣີມັນ. ເຮີ້ຍ ປຶບ ກິນຮອດກ້ອຍກຸ້ງທັນທີເລີຍ. ເອີ ນີ້ ເນາະ. ບັງອ່າງຄຳ ອ້າວ ໂອ້ຍ ລອງເບິ່ງກັບມຶງ ມາປາດອ້ອມຖິ້ມດີເລີຍ. ສົມທົບກັນເຫິງໆ ຄົບດີເທື່ອໜຶ່ງ. ເຂົາເຈົ້າຕົ້ມເອງ. ມັນກິນມັນແບບບໍ່ແຫ້ງ. ບໍ່ ເຮົາດອງຢາມັນບໍ່ແຫ້ງນະ. ກິນໄດ້. ປຸກ ເລີກປຸກ ປຸກ ແຕ່ວ່າກິນງ່າຍນະ. ຄວາມດຸໝັ່ນ ຟືນໄຫເອົາມາ ເພິ່ນໄດ້ລູກເຂີຍໃໝ່ພໍ່ບ້ານ. ເອີ ຫາຟືນເວັ້ນ ຍາມຝົນມາແລ້ວຊ້ຳຊິດັງເນາະ. ເອີ ຫາຍາກໄດ໋ຍາມຝົນມາ. ໂອ້ ອັນນີ້ສວນຢູ່ເຮືອນນີ້ນີ້ເນາະ. ເອີ ສວນຢູ່ເຮືອນນີ້. ອໍ ໂຕ ຍາມເຮັດຜັກ ແລ້ວເຂົ້າແລ້ວນ້ຳເຮັດຜັກກາດ. ອໍ ເອົາເຂົ້າເຮືອນລາວແລ້ວ ແລ້ວແມ່ນລົງມືເຮັດໂລດນີ້ເນາະ. ເອີ ຜັກໂບ້ ຜັກຫອມ ເຊື້ອລາບ ເຊື້ອກ້ອຍ. ຍາມນີ້ມັນໝົດ ມັນ ນ້ຳຫົດນີ້ຫິ້ວຂຶ້ນໄປພີ້ ຫຼືໂປ້ມໃສ່ເລີຍ? ອໍ ນີ້ ນີ້ໄດ ໃສ່ໂປ້ມນີ້. ອໍ ໄດນ້ຳ ເອົານ້ຳໄດໂປ້ມມາເລີຍ. ເອີ ນີ້ນ້ຳລົງຊ່າງນີ້ນະ. ເອີ ດຽວຫົດກະເປີດໄຟແຕ່ເຮືອນລະຫົດ. ອັນນີ້ ນີ້ ເອີ ນີ້ທໍ່ນ້ຳເພິ່ນໄປພຸ້ນໄດ໋. ພືດຜັກປອດສານພິດທຸກຄົນນະ ຈະມີໝາກສາລີ ໝາກເຂືອ ໝາກຂິດ ຢາແດ່ ຫຼາຍໆສິ່ງຫຼາຍໆຢ່າງ ກະເປັນຕິດຕີນຜາ. ໂຕນັ້ນຈະເປັນຜາໝູນະ ເຂົາເອີ້ນຜາໝູ. ສະນັ້ນເຂົາຈະເອີ້ນບ້ານນາໝູ. ເລົ້ານີ້ນີ້ເປັນເລົ້າບູຮານແທ້ເດ້. ເຮົາສັງເກດເບິ່ງເສົານີ້ ເຂົາເຈາະໃນສະໄໝໃນແຕ່ກີ້ນະ ເຂົາເຈາະ ເຂົາຈະບໍ່ໄດ້ບັກຄາງເດ້ ເຈາະ ເຂົາເອີ້ນວ່າຄາງສອດ. ແຕ່ບູຮານແທ້ອີ່ຫຼີ ລໍແຕ່ສະໄໝດຶກດຳບັນອີ່ຫຼີ ລໍແຕ່ກີ້ລະເຂົາເອົາຝາໄມ້ໄຜ່ບ້ານ ຝາໄມ້ໄຜ່ແຫຼະ ມາສານ ສານເປັນກະຕາດ. ແຕ່ວ່າກະອີງຕາມທ່າແຮງທີ່ມີ ຜູ້ບາງຄົນກະມີໄມ້ ມີເພິ່ນ ອີງຕາມຄວາມດຸໝັ່ນເດ້. ເສົາໜຶ່ງເປັນເສົາ 80 ເຫຼັ້ມ 12 ເຫຼັ້ມ ເຂົາເຈົ້າຈະເອົາຂວານທະເອົາໃນເມື່ອກ່ອນ. ຍັງມຸງແປ້ນຢູ່ເດ້. ຄວາມເປັນຜູ້ໄທແບບດັ້ງເດີມຍັງຫຼາຍແຖວເຂດເມືອງໄຊບົວທອງ ແຂວງຄຳມ່ວນທຸກຄົນ. ສະນັ້ນຂ້ອຍຈັ່ງມັກມາແຂວງຄຳມ່ວນ ຄືມາແລ້ວໄດ້ເຫັນຮີດຄອງວັດທະນະທຳທີ່ຍັງເປັນແບບຜູ້ໄທເຮົານະ ເຂົາເຈົ້າຍັງອະນຸລັກໄວ້ຄືເກົ່າ ແບບດັ້ງເດີມເລີຍນະ. ເຮັດແນວເລີ ເບີຕອງກ້ວຍອັນນີ້ນະ. ຢືມພຸ້ນໝົກຂຽດນ້ອຍ. ນ້ອຍ ໄດ້ຂຽດນ້ອຍ. ໝົກຂຽດ. ເອີ ໄດ້ຂຽດນ້ອຍເນາະ ຂຽດນ້ອຍເອາະແລ້ວ. ນີ້ນະ ຜັກໂງນ. ອ້າວ ມັນຮ້ອນ ມັນອ້າວລະເອາະ. ເອີ ກ້ານຕາມເຮີໜ້າເຮົານີ້ບໍ່ແມ່? ຕາມຫ້ວຍ ຕາມຫ້ວຍ ຫ້ວຍນີ້ເນາະ. ຫ້ວຍນຸ່ມນີ້. ເອີ ໄດ້ກິນຂຽດນ້ອຍແລ້ວ. ຂ່າວວ່າຫັ້ນນະ ເອົາ ຄຳວ່າເລື່ອງຂຽດນ້ອຍລະຄິດຮອດຕອນຍັງນ້ອຍ ເອົາກະບອງໄປໄຕ່ໄປກ້ານ. ມັນໝົດສະໄໝແລ້ວ ໄຕ່ໄຟ ໄຕ່ໂຄມ ໄຕ່ໂຄມ. ຄວັນກະບອງເຮົາດັງດຳມາດຳເບິ່ງ ຫວ່າງເຮົາຍັງນ້ອຍນະ. ໄຕ່ໄຟໂຊ. ເອີ ດຽວນີ້ໄຕ່ໄຟໂຊແລ້ວ. ນີ້ ຜັກກິນເພິ່ນກັນນີ້ນະ ຜັກໂງນນີ້ນະ ຜັກໂງນ. ຝົນຕົກແລ້ວໄດ້ກິນຄົບກິນຂຽດແລ້ວບ້ານເຮົາ. ໄດ້ກິນອຶ່ງແລ້ວບໍ່? ອຶ່ງບໍ່ມີ. ມີອຶ່ງເນາະ. ເອີ ມີ ບ້ານແກງ ບ້ານອັນນັ້ນທາງພຸ້ນຊິມີແຫຼະ. ໄດ້ກິນແຕ່ຂຽດກັບກົບ. ເອີ. ຜູ້ຫັ້ນນະ ເຮືອນນຳແປ້ນຍັງເຮືອນ. ແປ້ນຕະກີ້ເກົ່າ. ໄດ້ຫຼາຍປີເດ້ເນາະ. ໂອ້ຍ ກໍຫຼາຍປີແຫຼະ. ເອີ ແຕ່ປະງຸຍັງນ້ອຍ ລູກບໍ່ໄດ້ ລູກເຂີຍ ລູກເຂີຍໄດ້ ນັ້ນ ຫຼາຍປີແລ້ວ. ອ້າວ ເຮືອນ ເອີ ເຮືອນເອກະລັກ. ກ້ອຍໄດ້ ຍັງມີຢູ່ເນາະ. ເລັງເພີເລີນີ້ນະແມ່ ມີໄດ້ຍິນ. ເອີ ເຢີ ລ້ຽງປາ. ເອີ ລ້ຽງປາເນາະ. ເຂົາເຈົ້າລ້ຽງ ເຂົາເຮັດອ່າງລ້ຽງປາດຸກ ແຕ່ອີເມະເພິ່ນມີຄ່ອຍໄດ້ຍິນເພິ່ນເລີຍແລ້ວ. ໜອງລ້ຽງປາ ສ່ວນຫຼາຍເຮີໂຍມເຮີເພິ່ນມີ ເພາະວ່າບ້ານນີ້ນ້ຳຖ້ວມ ຮອດຍາມໜ້າຝົນ ບາງປີນ້ຳຖ້ວມ. ສິ່ງທີ່ເຮົາເຫັນຕົ້ນໄມ້ນີ້ກໍປູກ ເຂົາເຈົ້າປູກຕາມແຄມທາງ ຕາມໝູ່ບ້ານຕ່າງໆນີ້ ສ່ວນຫຼາຍກໍເປັນໄມ້ດູ່ຫຼາຍນະ ກໍຄ້າຍໆຄືກັນກັບແຖວຊົນນະບົດ ເຂດພູດອຍຢູ່ເມືອງເຊໂປນທຸກຄົນ ເພາະວ່າມັນເປັນໜ້າຜາ ໄມ້ດູ່ຫຼາຍມັກເກີດ ເຂົາເຈົ້າກໍເລີຍເອົາແກ່ນມັນມາປູກ ເອົາໃນມາປູກ. ອັນນີ້ເຮົາມາເບິ່ງເຮືອໃນຍຸກບູຮານ ອັນນີ້ເຂົາເຈົ້າໃຊ້ເຄື່ອງມາແຕ່ຍົນນະ. ນີ້ ຍາມນ້ຳຖ້ວມມາ ຍາມຝົນຕົກນ້ຳນອງ ເຂົາເຈົ້າຈະລ່ອງເຮືອຫາປາ ຫຼື ເອົາເຄື່ອງເອົາຂອງໄປໄຮ່ໄປນາ. ມັນເປັນອັນ ໜ້າຈະເປັນຖັງຍົນ ຖັງນ້ຳມັນຍົນໃນຍຸກແຕ່ກີ້ແຫຼະ. ມີຢູ່ນີ້. ເຮົາມາຍາມມັນເຫັນດອກ ເຂົາເຈົ້າຕ້ອງໄດ້ເຮັດໄວ້ເພື່ອໄວ້ໃນຍາມໜ້າຝົນ ຍາມນ້ຳຖ້ວມ. ເຮືອນໄມ້ ເຮືອນແປດຫຼັງນີ້ນີ້ ຊິຄ່ອຍມາຊ່ວງກ່ອນໆ ຊ່ວງອັນໜ້າຝົນ ຍັງມຸງແປ້ນຢູ່ເດ້ ແຕ່ມາຊ່ວງນັ້ນຊົດຊົງຍັງງາມແບບຜູ້ໄທດັ້ງເດີມ. ແຕ່ວ່າມາມື້ນີ້ນີ້ ປ່ຽນຮູບໂສມແລ້ວທຸກຄົນ ມຸງສັງກະສີແລ້ວນະ ກໍເລີຍຄວາມເປັນດັ້ງເດີມແບບຜູ້ໄທກໍເລີຍເບິດໄປ ກໍຕ້ອງມີການປ່ຽນແປງໄປຕາມການເວລານະ. ສະນັ້ນ ເຍາະເຮົາເບິ່ງເຮືອນແບບງາມໆຄືເກົ່າ ກໍຕ້ອງໄດ້ກັບໄປເບິ່ງວິດີໂອເກົ່ານະທຸກຄົນເດ້ນະ. ອັນນີ້ຄືບ້ານນາໂມ.